ເອົາ ສະບາຍດີເນາະ ເຮົາກັບມາຕໍ່ຂໍ້ທີ 7 ນະ. ແລ້ວຢູ່ໃນຂໍ້ທີ 7 ນີ້ ຄຳຖາມວ່າ ຄື້ນນ້ຳເຄື່ອນທີ່ດ້ວຍຄວາມໄວ 2 ແມັດຕໍ່ວິນາທີເນາະ ໄລຍະຫ່າງລະຫວ່າງສອງຈອມຄື້ນທີ່ທັດກັນເທົ່າກັບ 1 ແມັດ. ສະນັ້ນເຮົາຕ້ອງວິເຄາະໄດ້ວ່າບ່ອນນີ້ມັນແມ່ນຫຍັງເນາະ. ເຂົາວ່າໄລຍະຫ່າງລະຫວ່າງສອງຈອມຄື້ນເທົ່າກັບ 1 ແມັດ ນັ້ນກໍຄືຕົວລຳດາເນາະ ຕົວລຳດາເທົ່າກັບ 1 ແມັດ. ຈົ່ງຊອກຫາເວລາຮອບວຽນ ນັ້ນກໍຄືຕ້ອງການຫາຕົວ T ໃຫຍ່ເນາະ. ສະນັ້ນເຮົາໄປເບິ່ງເລີຍເນາະ ຂໍ້ມູນທີ່ເຮົາມີຢູ່ໃນຂໍ້ນີ້ນັ້ນກໍຄືຕົວ V ເທົ່າກັບ 2 ແມັດຕໍ່ວິນາທີ ແລະ ຕົວລຳດາເທົ່າກັບ 1 ແມັດຕໍ່ວິ 1 ແມັດ. ຕ້ອງການຫາຕົວເວລາຮອບວຽນເທົ່າກັບເທົ່າໃດ? ສະນັ້ນເຮົາໄປເບິ່ງເນາະ ການຊອກຫາເວລາຮອບວຽນຂອງບົດຂອງຄື້ນນັ້ນ ເຮົາຈັກສູດຕົວນີ້ເນາະ. ສູດຂອງເຮົາກໍຈະມີ V ເທົ່າກັບ F ຄູນໃຫ້ກັບລຳດາເນາະ. ເຊິ່ງວ່າຂໍ້ມູນຂໍ້ນີ້ນັ້ນ ເຂົາບໍ່ໄດ້ໃຫ້ຕົວ F ມາເນາະ ເຮົາກໍຈະຕ້ອງໄດ້ຂະຫຍາຍຕົວ F ຈາກສູດຕົວນີ້ F ເທົ່າກັບ 1 ສ່ວນ T. ຫຼັງຈາກທີ່ເຮົາໄດ້ແນວນີ້ແລ້ວ ເຮົາກໍເອົາຄ່າຂອງຕົວ F ນັ້ນມາແທນບ່ອນຂອງຕົວ F ກໍຈະໄດ້ສູດອອກມາເປັນ V ເທົ່າກັບ 1 ສ່ວນ T ຄູນໃຫ້ກັບລຳດາ. ສະນັ້ນເວລານີ້ເຮົາຕ້ອງການຫາຕົວ T ເນາະ ເຮົາກໍຖອນເອົາຕົວ T ໄດ້ເລີຍເນາະ ເພາະດຽວນີ້ເຮົາຕ້ອງການຕົວ T ເຮົາກໍຖອນ T ເທົ່າກັບລຳດາຄູນໃຫ້ກັບ 1 ສ່ວນໃຫ້ກັບຕົວ V ນະ ໄດ້ແລ້ວເນາະ. ເຮົາກໍຈະໄດ້ເປັນລຳດາຂອງເຮົາເທົ່າກັບ 1 ຫານໃຫ້ກັບຕົວ V ເທົ່າກັບ 2 1 ສ່ວນ 2 ກໍຈະເທົ່າກັບຢູ່ 0.5 ວິນາທີ. ສຸດທ້າຍຂໍ້ນີ້ນັ້ນໄດ້ເປັນ 0.5 ວິນາທີເນາະ ຕົວ T ໃຫຍ່ຂອງເຮົາເທົ່າ 0.5 ວິນາທີ. ນີ້ຄືຄຳຕອບຂອງຂໍ້ທີ 7 ເນາະ. ນັ້ນຈື່ໄວ້ເນາະ ກ່ຽວກັບການຊອກຫາຄວາມໄວ ຫຼື ອາດຈະເປັນຊອກຫາຄວາມຖີ່ເວລາຮອບວຽນຂອງຄື້ນ ແມ່ນໃຫ້ນ້ອງໃຊ້ສູດຕົວນີ້ ແລະ ຫຼັງຈາກນັ້ນຈຶ່ງຄ່ອຍໄປຖອນຕົວທີ່ເຮົາຕ້ອງການເນາະ. ນີ້ຄືຂໍ້ທີ 7 ເນາະ. ຍັງເບິ່ງຂໍ້ທີ 8 ບາດນີ້ ຂໍ້ທີ 8 ນີ້ຄຳຖາມວ່າ ຄື້ນໜຶ່ງມີຄວາມຖີ່ 1000 ເຮີດ ເຄື່ອນທີ່ດ້ວຍຄວາມໄວຢູ່ທີ່ 330 ແມັດຕໍ່ວິນາທີ ຈົ່ງຊອກຫາຄວາມຍາວຄື້ນ. ຂໍ້ນີ້ກໍງ່າຍ ກໍບໍ່ໄດ້ຍາກເນາະ. ອັນທີ່ເຮົາຮູ້ນັ້ນຄືເຮົາຮູ້ຕົວ V ກັບຕົວ F ເນາະ. ເຮົາຊອກຫາຕົວລຳດາເນາະ ຊອກຫາລຳດາເທົ່າກັບເທົ່າໃດ? ເຮົາກໍຈາກລຳດາ ຈາກສູດ V ເທົ່າ F ຄູນໃຫ້ກັບລຳດານະ. ຄືທີ່ອາຈານເວົ້າຫັ້ນແຫຼະນະ ບົດເລກສອບເສັງຈົບຊັ້ນຈະບໍ່ຍາກເນາະ. ສະນັ້ນເຮົາຖອນຕົວລຳດາ ລຳດານັ້ນຄືຄວາມຍາວຄື້ນເນາະ ເປັນຕົວທີ່ເຮົາຕ້ອງການ. ເຮົາຖອນລຳດາກໍຄືເທົ່າ V ສ່ວນໃຫ້ກັບ F ກໍແທນຄ່າໃສ່ ຕົວ V ຂອງເຮົາຄື 330 ຫານໃຫ້ກັບຕົວຄວາມຖີ່ຄື 10,000 ເນາະ ແບບນີ້. ນັ້ນມາຮອດນີ້ເຮົາສັງເກດເຫັນວ່າເລກສູນນີ້ກັບສູນນີ້ຈະໝົດໄປ. ສະນັ້ນ 33 ຫານໃຫ້ກັບ 1000 ນັ້ນກໍຄືເທົ່າ 0.033 ໃນຫົວໜ່ວຍຈະເປັນແມັດ. ສະນັ້ນເຮົາຢາກຈະແຕກໄປເປັນຊັງຕີແມັດ ເຮົາກໍແຕກໄປເລີຍເນາະ ແຕກໄປເປັນຊັງຕີແມັດ ກໍຈະເອົາມາຄູນໃຫ້ກັບ 100 ກໍຈະໄດ້ເປັນຢູ່ 3.3 ຊັງຕີ. ສຸດທ້າຍນັ້ນເຮົາໄດ້ຕົວລຳດາຂອງເຮົາອອກມາເປັນຢູ່ທີ່ 0.33 ແມັດ ຫຼື ອາດຈະເປັນ 3.3 ຊັງຕີ. ແລະ ຢູ່ໃນບ່ອນນີ້ຈະແນະນຳເພີ່ມໜ້ອຍໜຶ່ງເນາະ ກ່ຽວກັບຫົວໜ່ວຍສອງໂຕນີ້. ຖາມວ່າທຸກຄັ້ງຈະແຕກແນວນີ້ບໍ່? ບໍ່ຈຳເປັນແບບນັ້ນເນາະ. ໝາຍຄວາມວ່າໃຫ້ນ້ອງໄປເບິ່ງຕົວເລືອກ ວ່າຕົວເລືອກນັ້ນເຂົາເຮັດເປັນຫົວໜ່ວຍແມັດ ຫຼື ຕົວເລືອກນັ້ນເຂົາເຮັດເປັນຫົວໜ່ວຍຊັງຕີແມັດເນາະ. ຖ້າເຂົາເຮັດເປັນຫົວໜ່ວຍແມັດ ນ້ອງກໍສາມາດຄິດໄລ່ຮອດຫົວໜ່ວຍແມັດນີ້ແລ້ວກໍປະເລີຍ ຮອດນີ້ແລ້ວກໍປະເລີຍ. ແຕ່ຖ້າເຂົາເຮັດຫົວໜ່ວຍເປັນຊັງຕີ ນ້ອງຈະຕ້ອງໄດ້ແຕກໄປເປັນຊັງຕີແບບນີ້ເນາະ. ນັ້ນຄືວິທີການໃນການເບິ່ງຕົວເລືອກເນາະ. ໃນຂໍ້ນີ້ເປັນຂໍ້ທີ 8 ນະ ກໍບໍ່ໄດ້ຍາກເນາະ. ແລ້ວມາໃນຂໍ້ທີ 9 ບາດນີ້ ຂໍ້ທີ 9 ເລີ່ມຍາກຂຶ້ນໜ້ອຍໜຶ່ງເນາະ ແຕ່ກໍບໍ່ເຖິງຂັ້ນຍາກຫຼາຍເນາະ. ສະນັ້ນເຮົາໄປເບິ່ງຂໍ້ນີ້ເນາະ. ຂໍ້ນີ້ຄຳຖາມບອກວ່າ ຄື້ນຈ້າງມີສົມຜົນແມ່ນ y ເທົ່າກັບ 15 ຊິນ 200 ປີ t ລົບໃຫ້ກັບ 2 ປີ x ຊັງຕີ ຫົວໜ່ວຍເປັນຊັງຕີ. ຈົ່ງຊອກຫາຄວາມຖີ່ຂອງຄື້ນ. ທີ່ເຂົາຕ້ອງການນັ້ນ ເຂົາຢາກຮູ້ວ່າຕົວ f ນີ້ມັນເທົ່າກັບເທົ່າໃດ? ນີ້ຄືຄຳຖາມ. ສະນັ້ນເຮົາຕ້ອງຮູ້ວ່າຄື້ນກ່ອນທີ່ຈະໄດ້ຕົວ f ນັ້ນ ຕ້ອງຮູ້ຫຍັງກ່ອນ? ຕ້ອງຮູ້ເວລາຮອບວຽນກ່ອນ ຫຼື ບໍ່ຊັ້ນຕ້ອງຮູ້ຄວາມຍາວຄື້ນ ຕ້ອງຮູ້ຄວາມໄວ. ແຕ່ຂໍ້ນີ້ນີ້ ຂໍ້ມູນສ່ວນນີ້ນະ ເຮົາສາມາດນຳໄປຊອກຫາເວລາຮອບວຽນໄດ້ນະ. ໂດຍຈາກນ້ອງເອົາສົມຜົນນີ້ໄປທຽບກັບສົມຜົນຕົວນີ້ໄດ້ເລີຍເນາະ. ສົມຜົນທີ່ເຮົາມີ A ຊິນ 2 ປີ ຄູນໃຫ້ກັບ x ສ່ວນລຳດາ ລົບໃຫ້ກັບ t ສ່ວນໃຫ້ກັບ t ໃຫຍ່ ແບບນີ້ນະ. ຫຼືອາຈານຈະປິ່ນໃຫ້ເຂົ້າກັບສົມຜົນເລີຍກໍໄດ້. ເອົາຕົວ t ໃສ່ທາງໜ້ານີ້ t ສ່ວນ t ໃຫຍ່ ລົບໃຫ້ກັບ x ສ່ວນລຳດາ ໃຫ້ມັນເຂົ້າກັບສູດຕົວນີ້ເອົາໄວ້ເລີຍເນາະ. ແລ້ວເຮົາຈະເຫັນວ່າ ຖ້າເອົາສົມຜົນນີ້ທຽບກັບສົມຜົນຕົວຢູ່ລຸ່ມນີ້ ສະແດງວ່າຕຳແໜ່ງນີ້ຄືຕຳແໜ່ງດຽວກັນເລີຍເນາະ, ຕຳແໜ່ງທີ່ມີຕົວ t ຄືກັນເນາະ. ສະນັ້ນເຮົາກໍຈັບສອງຈຸດນີ້ມາເທົ່າກັນ ແລ້ວກໍຫາຕົວ t ອອກມາກ່ອນເນາະ. ເຮົາຂຽນວ່າຫາຕົວ t ເທົ່າກັບເທົ່າໃດ ຈາກທີ່ 2 ປີ t ສ່ວນໃຫ້ກັບ t ໃຫຍ່ ເທົ່າກັບ 200 ປີ t ແລ້ວບ່ອນ 2 t ນີ້ 2 ປີນີ້ມາຈາກໃສເນາະ? ໃຫ້ນ້ອງສັງເກດບ່ອນນີ້ ຖ້າບ່ອນນີ້ເຂົາຄູນປີເຂົ້າໄປແບບນີ້ ນ້ອງຕ້ອງຄູນ 2 ປີນີ້ເຂົ້າໄປເນາະ. ສະນັ້ນ 2 ປີຕົວນີ້ຄູນ t ກໍເລີຍກາຍເປັນ 2 ປີ t ບ່ອນນີ້ເນາະ. ສະນັ້ນເວລານີ້ເຮົາຕ້ອງການຫາຕົວເວລາເຮົາວຽນກ່ອນເນາະ. ເຮົາກໍຖອນເອົາເວລາເຮົາວຽນເນາະ, ຖອນເອົາຕົວ t ໃຫຍ່ ກໍຈະເທົ່າກັບຢູ່ທີ່ 2 ປີ t ຫານດ້ວຍ 200 ປີ t. ມາຮອດຈຸດນີ້ ເຮົາກໍຈະເຫັນວ່າຕົວນີ້ ປີ t ກັບປີ t ໝົດໄປ ເລກ 2 ກັບເລກ 2 ໝົດໄປເນາະ. ສະແດງວ່ານີ້ຄືເຫຼືອເປັນ 1 ຫານໃຫ້ກັບ 100, 1 ຫານໃຫ້ກັບ 100 ກໍຈະເທົ່າກັບຢູ່ 0.01 ວິນາທີ. ເຮົາໄດ້ແລ້ວຕົວເວລາຮອບວຽນເນາະ ເທົ່າກັບ 0.01 ວິເນາະ. ແລ້ວກໍມາຫາຕົວຄວາມຖີ່ທີ່ເຂົາຕ້ອງການ, ຫາຕົວທີ່ບົດເລກຂໍ້ນີ້ຕ້ອງການ ນັ້ນຄືຕົວ f ເນາະ. ເຮົາກໍຫາຈາກ f ເທົ່າກັບ 1 ສ່ວນ t ນີ້ ຈາກ f ເທົ່າກັບ 1 ສ່ວນ t ເຮົາກໍແທນຄ່າໃສ່ ກໍຈະເປັນ 1 ສ່ວນເທົ່າກັບ 0.01, 1 ຫານ 0.01 ກໍຄືເທົ່າ 100 ນະ ເທົ່າ 100 ເຮີດ. ສຸດທ້າຍເຮົາກໍຈະໄດ້ຕົວຄວາມຖີ່ຂອງເຮົາເທົ່າກັບ 100 ເຮີດ. ນີ້ຄືຄຳຕອບຂອງຂໍ້ນີ້ນະ. ສະນັ້ນຢູ່ໃນຂໍ້ນີ້ຢາກໃຫ້ນ້ອງໄປເບິ່ງຄືນແບບນີ້ເນາະ. ຄຳຖາມຂໍ້ນີ້ເຂົາຕ້ອງການຫາຕົວຄວາມຖີ່ນະ, ແຕ່ເຮົາຕ້ອງເຂົ້າໃຈວ່າການທີ່ຈະໄດ້ຄວາມຖີ່ນັ້ນຕ້ອງມີຫຍັງກ່ອນເນາະ. ສະນັ້ນຕ້ອງມີຕົວ t ນີ້. ສະນັ້ນ ຫຼັງຈາກທີ່ເຮົາຮູ້ວ່າມີຕົວ t ຈຶ່ງສາມາດຫາຄວາມຖີ່ໄດ້, ເຮົາຕ້ອງກັບຄືນໄປເບິ່ງສົມຜົນຕົວນີ້ວ່າສາມາດນຳເອົາສ່ວນໃດໄປຫາຄວາມຖີ່ໄດ້ ຫາເວລາຮອບວຽນໄດ້ເນາະ. ສາມາດເອົາສ່ວນໃດຂອງສົມຜົນຕົວນີ້ໄປຫາເວລາຮອບວຽນໄດ້. ສະນັ້ນຈາກສົມຜົນຕົວນີ້ມັນມີຫຼັກການຢູ່ຊັດເຈນເນາະວ່າ ຕຳແໜ່ງນີ້ ເອົາສິ່ງທີ່ຢູ່ໃນຕຳແໜ່ງດຽວກັນມາທຽບກັນ ແລ້ວຈະໄດ້ຄຳຕອບຂອງຕົວທີ່ເຮົາຕ້ອງການ. ສະນັ້ນເຮົາກໍສາມາດໄປຫາຕົວ t ໄດ້ມາຈາກບ່ອນນີ້ເນາະ. ຈັບມາເທົ່າກັນເນາະ. ແລະ ສົມຜົນຕົວນີ້ບາງຄົນອາດຈະງົງວ່າເອົາມາຈາກໃສ? ນີ້ຄືສົມຜົນລວມທີ່ມີຢູ່ໃນບົດນີ້ຢູ່ແລ້ວເນາະ. ແລ້ວໄປເບິ່ງອີກຂໍ້ໜຶ່ງຕື່ມເນາະ ກ່ຽວກັບພວກນີ້ເນາະ. ຢູ່ໃນຕົວນີ້ ເຮົາກໍສັງເກດເບິ່ງເນາະ. ເອົາ ຊັ້ນເຮົາມາເບິ່ງຕໍ່ຂໍ້ທີ 10 ເນາະ. ຂໍ້ທີ 10 ນີ້ຄຳຖາມວ່າ ສົມຜົນຄື້ນຈ້າງແມ່ນ ນີ້ ຄື້ນຈ້າງອີກແລ້ວເນາະ ທີ່ມີສົມຜົນຄື y ເທົ່າກັບ 15 ຊິນ ປີ 0.02 x ແລ້ວກໍລົບໃຫ້ກັບ 10 t ຈົ່ງຊອກຫາ ໜຶ່ງ ຄືໄລຍະເຄື່ອນຍ້າຍ, ສອງ ຄວາມຍາວຄື້ນ, ສາມ ເວລາຮອບວຽນ. ສະນັ້ນຂໍ້ນີ້ມີສາມຢ່າງທີ່ຕ້ອງການໃຫ້ຊອກຫາເນາະ. ສະນັ້ນອາຈານໝາຍເປັນຕົວທີໜຶ່ງເນາະ. ຖ້ານ້ອງຈະຊອກຫາຕົວໄລຍະປ່ຽນ ຫຼື ໄລຍະເຄື່ອນຍ້າຍ, ເອົາໄລຍະປ່ຽນເນາະ, ໄລຍະເຄື່ອນຍ້າຍສູງສຸດເນາະ ຕົວນີ້ນະ. ຊອກຫາໄລຍະເຄື່ອນຍ້າຍສູງສຸດ, ໄລຍະເຄື່ອນຍ້າຍສູງສຸດນັ້ນຄືຕົວ a ເນາະ. ສະນັ້ນໄລຍະເຄື່ອນຍ້າຍສູງສຸດນັ້ນ ເຮົາທຽບກັບສົມຜົນຕົວນີ້ນະ, ຄືອາຈານເອົາສົມຜົນລວມອອກມາ ເທົ່າກັບ a ຊິນ 2 ປີ ແລ້ວກໍ x ສ່ວນລຳດາ ລົບໃຫ້ກັບ t ສ່ວນໃຫ້ກັບ t ໃຫຍ່. ນີ້ຄືສົມຜົນລວມເນາະ. ສະນັ້ນເຮົາເຫັນວ່າຕຳແໜ່ງທີ່ມັນເປັນຕົວໄລຍະປ່ຽນຄືຕົວ a ນັ້ນກໍຄືບ່ອນນີ້, ບ່ອນນີ້ກັບບ່ອນນີ້ ອັນດຽວກັນ. ສົມຜົນລວມຄື a ແຕ່ສົມຜົນທີ່ເຂົາກຳນົດໃຫ້ຄື 15. ສະນັ້ນ ຖ້າຕ້ອງການຫາໄລຍະເຄື່ອນຍ້າຍໃຫຍ່ສຸດນັ້ນ ເຮົາກໍຈະຈາກ y ເທົ່າກັບ 15 ຊິນ ປີ ແລ້ວກໍ 0.02 x ລົບໃຫ້ກັບ 10 t ນະ. ທຽບກັບຕົວນີ້ ເຮົາມາເບິ່ງຕຳແໜ່ງທີ່ຕົວ A ຢູ່, ຕຳແໜ່ງທີ່ຕົວ A ຢູ່ຄືເທົ່າກັບ 15 ນະ. ສະນັ້ນເຮົາກໍເລີຍຖອນໄດ້ຕົວ A ຂອງເຮົາເນາະ ຫຼືວ່າໄລຍະເຄື່ອນຍ້າຍໃຫຍ່ສຸດຂອງເຮົາຄືເທົ່າກັບ 15 ຊັງຕີນະ. ສ່ວນຕົວນີ້ຈະໃຊ້ຫົວໜ່ວຍເປັນແມັດ ຫຼື ຊັງຕີນັ້ນ ເຮົາເບິ່ງບ່ອນນີ້, ຖ້າບ່ອນນີ້ເປັນຊັງຕີກໍຄືໃຊ້ເປັນຊັງຕີ, ຖ້າບ່ອນນີ້ເປັນແມັດກໍຄືໃຊ້ເປັນແມັດເລີຍເນາະ. ໝົດແລ້ວຂໍ້ທີໜຶ່ງເນາະ. ແລ້ວອັນທີສອງ ຕ້ອງການຫາຕົວຄວາມຍາວຄື້ນ ຕົວລຳດາເທົ່າກັບເທົ່າໃດນະ? ຕົວລຳດາເທົ່າກັບເທົ່າໃດ? ສະນັ້ນເຮົາຈາກລຳດາກໍເຮົາເອົາຕຳແໜ່ງດຽວກັນມາເທົ່າກັນເນາະ. ສະນັ້ນເຮົາມາເບິ່ງສົມຜົນຕົວນີ້, ຕຳແໜ່ງທີ່ມີຕົວ x ນີ້ຄືຕຳແໜ່ງນີ້ກັບຕຳແໜ່ງນີ້. ແຕ່ຕຳແໜ່ງນີ້ຄູນ, ຕຳແໜ່ງນີ້ໄດ້ຄູນ, ບໍ່ໄດ້ຄູນ 2 P ເຂົ້າໄປ, ຕຳແໜ່ງນີ້ກໍບໍ່ໄດ້ຄູນ. ສະນັ້ນເຮົາຕ້ອງຄູນຕົວ P ທີ່ມີຢູ່ນອກນີ້ເຂົ້າໄປກັບຕົວ 2 P ນີ້ຄູນເຂົ້າໄປກ່ອນ, ກໍຈະເລີຍໄດ້ເປັນ 0.02 x ເທົ່າກັບ Px ເນາະ, 0.02 Px ເນາະ ເທົ່າກັບ 2 Px ສ່ວນໃຫ້ກັບລຳດານີ້. ສະນັ້ນເຮົາຕ້ອງການຕົວໃດ? ເຮົາຕ້ອງການລຳດາ, ເຮົາກໍຖອນເອົາລຳດາເນາະ, ຖອນເອົາລຳດາຈະເທົ່າກັບ 2 Px ສ່ວນໃຫ້ກັບ 0.02 Px. ມາຮອດບ່ອນນີ້ເຮົາກໍຈະເຫັນວ່າ Px ກັບ Px ຕັດກັນໝົດໄປ. ສະນັ້ນ 2 ຫານໃຫ້ກັບ 0.02 ນັ້ນຄືເທົ່າກັບ 100 ພໍດີເນາະ. ນີ້ຈະໄດ້ເປັນ 100 ຊັງຕີ. ນີ້ຄືຕົວລຳດາເນາະ, ເຮົາໄດ້ລຳດາອອກມາຢູ່ທີ່ 100 ຊັງຕີ ໝົດແລ້ວເນາະ. ຫຼັງຈາກນັ້ນຕໍ່ໄປ ຕ້ອງການຫາເວລາເຮົາວຽນ, ເວລາເຮົາວຽນເຮົາກໍຊອກຄືຂໍ້ທີ່ຢູ່ຂ້າງເທິງນັ້ນເນາະ. ຕົວ t ເທົ່າກັບເທົ່າໃດ? ຈາກສົມຜົນທີ່ເຮົາມີກໍຄື 2 P t ສ່ວນໃຫ້ກັບ t ໃຫຍ່ຕ້ອງເທົ່າກັບ 10 P t ນ້ອຍ. ບັດນີ້ເຮົາຕ້ອງການຫາຕົວ t ເວລາເຮົາວຽນ ເຮົາກໍຖອນເອົາຕົວ t ເທົ່າກັບ 2 P t ນີ້ຫານດ້ວຍ 10 P. ບັດນີ້ຕົວ P ກັບຕົວ P ກໍຈະຕັດກັນໝົດໄປ. ອໍ ຕົວນີ້ມີຕົວ t ເດ້. ແລ້ວກໍ P t ກັບ P t ຕັດກັນໝົດໄປ ກໍເຫຼືອ 2 ຫານໃຫ້ກັບ 10, 2 ຫານ 10 ກໍຈະເປັນຢູ່ 0.2, 0.2 ວິນາທີ. ສຸດທ້າຍນັ້ນນ້ອງໄດ້ຕົວເວລາເຮົາວຽນເທົ່າກັບ 0.2 ວິນາທີ. ນີ້ຄືຄຳຕອບຂອງຂໍ້ນີ້ເນາະ. ນັ້ນເວລາເຮົາໄປອ່ານຄຳຖາມ ພະຍາຍາມທີ່ສຸດໃນການອ່ານໃຫ້ມັນຄົບວ່າຄຳຖາມຂໍ້ນີ້ຕ້ອງການຫາອັນໃດແດ່ເນາະ. ນັ້ນຂໍ້ນີ້ຕ້ອງການຫາສາມຢ່າງ ໄລຍະເຄື່ອນຍ້າຍສູງສຸດເນາະ. ຕົວນີ້ໄລຍະເຄື່ອນຍ້າຍສູງສຸດເນາະ. ສູງສຸດ ໄລຍະເຄື່ອນຍ້າຍສູງສຸດ ຄວາມຍາວຄື້ນ ແລະ ເວລາເຮົາວຽນນະ. ຊັ້ນມີສາມອັນໃຫ້ຊອກຫາເນາະ, ເຮົາກໍໄປຊອກນີ້ໄດ້ນີ້ເນາະ. ໄລຍະເຄື່ອນຍ້າຍກໍຄືຕົວ A ໄລຍະເຄື່ອນຍ້າຍສູງສຸດນະ, ຄວາມຍາວຄື້ນກໍຄືຕົວລຳດາ ແລະ ເວລາເຮົາວຽນກໍຄືຕົວ T. ສຸດທ້າຍໄດ້ຄຳຕອບມາແລ້ວເນາະ. ນັ້ນໄປຕໍ່ຂໍ້ທີ 11. ຂໍ້ທີ 11 ນັ້ນຈະຢູ່ໃນພາກຂອງສຽງ. ເຂົາວ່າຈົ່ງຄິດໄລ່ຄວາມໄວຂອງສຽງໃນອາກາດ. ເຊິ່ງຄວາມໄວຂອງສຽງໃນອາກາດນີ້ ມັນກໍຈະມີສູດຄືແບບນີ້. ດຽວນີ້ຂຽນສູດໃສ່ນີ້ກ່ອນ V T ເທົ່າກັບ 331 ບວກດ້ວຍ 0.6 T. ຊັ້ນຕົວ T ຕົວນີ້ຄືອຸນຫະພູມ, ຫົວໜ່ວຍຕ້ອງເປັນອົງສາເຊເນາະ. ຊັ້ນເຮົາມາເບິ່ງຂໍ້ນີ້ເນາະ, ຂໍ້ນີ້ຕ້ອງການຫາຄວາມໄວຂອງສຽງໃນອາກາດເມື່ອອຸນຫະພູມ 10 ອົງສາ ແລະ ອຸນຫະພູມ 296 ແກນວິນ ວ່າກໍລະນີອຸນຫະພູມສອງຕົວນີ້ມີຄວາມໄວເທົ່າກັບເທົ່າໃດເນາະ. ຊັ້ນເຮົາໄປຊອກຫາກໍລະນີທີໜຶ່ງເນາະ. ກໍລະນີທີໜຶ່ງນັ້ນຄື T ເທົ່າກັບ 10 ອົງສາ. ຖ້າຫົວໜ່ວຍຂອງຕົວ T ເປັນອົງສາແລ້ວ ເຮົາກໍສາມາດແທນໃສ່ໄດ້ຕາມສູດເລີຍ, ກໍຈະໄດ້ VT ເທົ່າກັບ 331 ບວກດ້ວຍ 0.6 ຄູນໃຫ້ກັບ 10 ແບບນີ້ເລີຍເນາະ. ແລ້ວມັນນີ້ກໍຈະໄດ້ມາເປັນ 331 0.6 ຄູນ 10 ກໍຈະເປັນຢູ່ 6 ນະ 6 ບັດນີ້ 331 ບວກ 6 ກໍຈະເປັນ 337 ແມັດຕໍ່ວິນາທີ. ສຸດທ້າຍເຮົາໄດ້ຄື VT ເທົ່າກັບ 337 ແມັດຕໍ່ວິນາທີ ໃນກໍລະນີອຸນຫະພູມເທົ່າກັບ 10 ເນາະ. ບັດນີ້ຕໍ່ໄປ ອຸນຫະພູມເທົ່າກັບ 20 ອຸນຫະພູມເທົ່າກັບ 296 ເນາະ. ຕົວ T ໃຫຍ່ເນາະ ບັດນີ້ເທົ່າກັບ 296 ແກນວິນ. ແຕ່ຄຳ ບົດສູດໂຕນີ້ ຫົວໜ່ວຍຂອງຕົວ T ຕ້ອງໃສ່ເປັນອົງສາເຊເທົ່ານັ້ນ. ສະນັ້ນເຮົາຈະແຕກຈາກໂຕນີ້ມາເປັນອົງສາເຊ ໂດຍການເອົາໂຕນີ້ລົບໃຫ້ກັບ 273 ເນາະ, ເພາະແຕກຈາກແກນວິນໄປເປັນອົງສາເຊ ຕ້ອງເອົາມາລົບ 273. ຖ້າລົບ 273 ໂຕນີ້ຫົວໜ່ວຍອຸນຫະພູມກໍຈະອອກມາເປັນຢູ່ 23 ອົງສາເຊ ແບບນີ້ເນາະ, 23 ອົງສາເຊ. ເມື່ອໄດ້ເປັນອົງສາເຊແລ້ວ ເຮົາກໍຈະໄດ້ຄວາມໄວ VT ເທົ່າກັບ 331 ບວກດ້ວຍ 0.6 ຄູນໃຫ້ກັບ 23 ອົງສານີ້. ມັນຕ້ອງເບິ່ງຕໍ່ພາກນີ້ເນາະ, ກໍຈະໄດ້ VT ຂອງເຮົາເທົ່າກັບ 331 ບວກໃຫ້ກັບ ເອົາ 6 ຄູນໃຫ້ກັບ 23, 3 6 18.1, 6 2 12 ເປັນ 13 ມີຫຼັງຈຸດໂຕໜຶ່ງກັບຈຸດຢູ່ບ່ອນນີ້ເນາະ. ບາດນີ້ເອົາໂຕນີ້ບວກກັນເນາະ ກໍຈະໄດ້ 8 ຢູ່ທາງທ້າຍ ແລ້ວກໍຈຸດ 1 ບວກ 3 ເປັນ 4, 3 ບວກ 1 ເປັນ 4 ໄດ້ເປັນຢູ່ 344 ແມັດຕໍ່ວິນາທີ. ສຸດທ້າຍນັ້ນຄືໄດ້ຕົວ VT ເມື່ອອຸນຫະພູມເທົ່າກັບ 296 ແກນວິນນັ້ນເທົ່າກັບ 344.8 ແມັດຕໍ່ວິນາທີ. ນີ້ຄືຄຳຕອບໃນກໍລະນີອຸນຫະພູມ 296 ເນາະ. ສະນັ້ນຈື່ໄວ້ເລີຍເນາະ, ຖ້າກໍລະນີອຸນຫະພູມມາເປັນແກນວິນ ນ້ອງຕ້ອງແຕກມາເປັນອົງສາເຊກ່ອນ ຈະຄ່ອຍເອົາມາແທນໃສ່ສູດເນາະ. ເນັ້ນເລີຍເນາະ, ສູດໂຕນີ້ອຸນຫະພູມໃສ່ເປັນອົງສາເຊເທົ່ານັ້ນ.